ແລ້ວກະໂດດແຕ່ນີ້ ຖ້າລາວບໍ່ໄດ້ກົດມັນ ລາວນະກະໂດດແຕ່ຢູ່ພີ້. ຢ້ານລາວກະໂດດແຕ່ພີ້ແຫຼະ. ນີ້ເນາະ ຫ້ອຍໄປນີ້ເດີພີ່ນ້ອງ. ໄປ ນີ້ຈົນຮອດແລ້ວພີ້. ໂອ້ ຂູດໄປເລີຍ. ນັ້ນເດ້ ມາ ຂາຍໄດ້ ລາວກະໂດດ ຖ້າລາວບໍ່ໄດ້ກົດ ມາ ລາວບໍ່ໄດ້ກົດ ລາວບໍ່ໄດ້ກົດ ລາວບໍ່ໄດ້ກະໂດດນະ ໄມ້ມັນທັບ ພີ່ນ້ອງເນາະ ເຫັນແຕ່ພອກເນາະ. ລາວມານະ ລາວມາຈັກຄົນ? ຕາຍ. ນີ້ແຫຼະພີ່ນ້ອງເອີຍ ໝ່ອງອັນລົດອ້າຍບຽດລາວຕົກມື້ນະເນາະ ຕຸ້ຍລົງນີ້. ໃຜ? ເອົ້າ ຄືຕັດຖິ້ມກໍກ້ວຍ ລະບໍ່ ອັນອ້າຍບຽດ. ແມ່ນ. ຕັດໃສ່ລົດຕົກ. ອ້າວ ເຈົ້າບໍ່ເຫັນບໍ່ລົດຕົກມື້ນັ້ນ? ຮະ? ເຫັນຢູ່. ລາວຄົນຫວຽດຫຼືຄົນລາວ? ແມ່ນຄົນຫວຽດ ຄົນລາວ. ຮະ? ພາສາແປ. ອ້າວ ລາວຄົນລາວບໍ່? ພາສາ ລາວຄົນຈີນ. ລາວຄົນຈີນບໍ່? ໂດຍ. ບໍ່ແມ່ນຄົນຫວຽດເນາະ. ແມ່ນ ນັ້ນບອກວ່າຕົກ. ເອົາເນາະພີ່ນ້ອງເອີຍ ຫຼັງຈາກທີ່ອອກມາແຕ່ຫາທາງພໍ່ຕູ້ປືນແກັບເພິ່ນເນາະພີ່ນ້ອງເອີຍ ໂອ້ ມືດຟ້າມືດຝົນມາແລ້ວພີ່ນ້ອງເອີຍເນາະ. ເອົາ ກະແວະມາຫາທາງນ້ອງໃຈດີ ນ້ອງດຽງເພິ່ນກ່ອນພີ່ນ້ອງເອີຍ. ສັ່ງປູນ ສັ່ງແຮ່ ສັ່ງຊາຍມາແລ້ວເນາະ. ຊາຍເຮືອນກອງມີບໍ່ ຫຼືຈັ່ງໃດນີ້ເນາະພີ່ນ້ອງເອີຍ ມາກໍ່ແລ້ວນີ້ເນາະ. ມາແລ້ວພີ່ນ້ອງເອີຍ ໂອ້ ບານປະຕອກປະຕູ ວົງເກາະວົງກົບເນາະ ມາຄົບເບິດເດ້ນີ້ພີ່ນ້ອງເອີຍເນາະ. ເຮືອນກອງມີນີ້ພີ່ນ້ອງເອີຍນີ້. ມາລົດໃຫຍ່ນຳບ່າວບຸນພີ່ນ້ອງເອີຍ ຝົນມັນຊິຕົກເນາະ ກໍເລີຍມາລົດໃຫຍ່ ເອົາລົດຈັກຈອດໄວ້ຢູ່ເຮືອນພີ່ນ້ອງ. ມາແລ້ວນີ້ກະຢາດປອກແປກປອກແປກເລີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ໂອ້ ພາຍຸມາແລ້ວພີ່ນ້ອງເອີຍ ໂອ້ ມາແລ້ວ ພາຍຸມາແລ້ວພີ່ນ້ອງເອີຍ. ໃຜໃຈດີຢູ່ເຮືອນຢູ່ບໍ່ເນາະພີ່ນ້ອງເອີຍ. ໂທ້ ຝົນມາແລ້ວ ຝົນມາແລ້ວພີ່ນ້ອງເອີຍ ຊົນຝົນກັນ ອຶບ ອຶບ. ໂອ້ຍ ມາແລ້ວພີ່ນ້ອງເອີຍ ໂອ້ ທັງລົມທັງຝົນບາດນີ້ ພິລຶກອີ່ຫຼີນີ້. ມາແຮງອີ່ຫຼີເດ້ພີ່ນ້ອງເອີຍ ມັນຕາມທີ່ເພິ່ນໄດ້ລົງໃນໂທລະສັບນີ້ພີ່ນ້ອງເອີຍ ພາຍຸເຂົ້າເນາະພີ່ນ້ອງ. ແຕ່ລະເຈົ້າຂອງເຮືອນໄປທາງໃດເບິດລະ ຄືງຽບແທ້. ໂອ້ ຕົກແຮງອີ່ຫຼີພີ່ນ້ອງເອີຍ ໂອ້ ສາດເຂົ້າມາເຮືອນລາວເບິດແຫຼະເນາະ ໂອ້ ໂອ້ ພີ່ນ້ອງເອີຍ ຍາມຟ້າຍາມຝົນພີ່ນ້ອງເອີຍ ໄປໃສກໍລຳບາກເນາະ. ບາງຄົນເພິ່ນບໍ່ຮູ້ກໍ ໂອ້ຍ ຖ່າຍຄລິບບໍ່ມີຄຸນນະພາບແນວນັ້ນແນວນີ້ເນາະພີ່ນ້ອງເອີຍ. ມີຢູ່ຄອມເມັນຜູ້ດຽວນີ້ແຫຼະເນາະພີ່ນ້ອງເອີຍ ເວົ້າແລ້ວກໍຊິເວົ້າອີກຊະເນາະພີ່ນ້ອງເອີຍ. ຈັກແມ່ນເພິ່ນຊິຕາມຈອງລ້າງຈອງຜານຫຍັງເນາະພີ່ນ້ອງເອີຍ. ເວົ້າຢູ່ຫັ້ນແຫຼະເນາະພີ່ນ້ອງເອີຍ. ບ່າວໄລກໍເບິດຄຳຊິເວົ້ານຳເພິ່ນເນາະ ຄັນບໍ່ມັກກໍຈັກຊິເຂົ້າມາເບິ່ງເຮັດຫຍັງເນາະ. ຄືແນວນີ້ແຫຼະພີ່ນ້ອງເອີຍ ມັນຝົນຕົກເນາະ ເຮົາໄປທາງມັນກະເຂົ້າທາງແດງ ຄືທາງແນວນັ້ນມັນເມີນເລະເປດປາດໄປພີ່ນ້ອງ ການໄປເຮົາມັນກະສ່ຽງເນາະ. ແຕ່ ເລີຍຫາຖ່າຍຕາມນີ້ແຫຼະພີ່ນ້ອງເອີຍ ຕາມແຄມທາງໃຫຍ່ນີ້ແຫຼະເນາະ ຊ່ວງໜ້າຝົນນີ້ກະພີ່ນ້ອງເອີຍ. ຍັງດີອອກມາແຕ່ບ້ານຫ້ວຍຍືງທັນເນາະພີ່ນ້ອງເອີຍ ຄັນ ໂອ້ຍ ທາງບໍ່ຢາກຊິເວົ້າພີ່ນ້ອງເອີຍ ມື່ນຂະໜາດເລີຍພີ່ນ້ອງ. ອ່ະ ດຽວລໍທາງນ້ອງໃຈດີເພິ່ນກ່ອນເນາະພີ່ນ້ອງເອີຍ ອາບນ້ຳບໍ່ ຫຼືຈັ່ງໃດນີ້ ຄືຈັ່ງວ່າບໍ່ເຫັນເນາະ. ມີຜູ້ຢູ່ເຮືອນຢູ່ບໍ່ ຄືຈັ່ງວ່າງຽບສະໝ້ອຍແທ້ເນາະ. ທັງບ່າວບຸນກັບບ່າວຕູນຢູ່ເຮືອນນ້ອງລຽງພີ່ນ້ອງເອີຍເນາະ. ອ້າວ ຝົນຢຸດຕົກແລ້ວເນາະພີ່ນ້ອງເອີຍ. ມາແຕ່ອາບນ້ຳບໍ່? ໂດຍ ສະບາຍດີເດີ. ເປັນຈັ່ງໃດ ຄືຈັ່ງວ່າເຫັນອັນລົດໄຖປີ້ນບໍ່? ປີ້ນຢູ່ໃສ? ຄົນເຈັບບໍ່? ອ່ະ ນີ້ໄມ້ລະວ່າ ຄົນບໍ່ເປັນຫຍັງເນາະ ຄົນເນາະ. ໂດຍ ເຂົາກະໂດດແລ້ວກ່ອນແລ້ວ. ຮະ? ຄົນກະໂດດກ່ອນແລ້ວ. ຄົນກະໂດດກ່ອນ. ຂ້ອຍຊິວ່າ ນະ ມັນປີ້ນຢູ່ນີ້ບໍ່? ໂດຍ. ຝົນຕົກພີ່ນ້ອງເອີຍ ບໍ່ໄດ້ໄປນອນເປັນໝູ່ນ້ອງລຽງບໍ່? ຮະ? ຂຶ້ນເຮືອນໃໝ່? ບໍ່ ບໍ່ໄດ້ໄປ. ໂດຍ. ມື້ວານນີ້ວາໄລບໍ່ໄດ້ມາພີ່ນ້ອງເອີຍ ວາໄລລົງໄປພຸ້ນມາຄ່ຳແລ້ວ ກໍເລີຍບໍ່ໄດ້ຂຶ້ນມາຫາທາງນ້ອງເພິ່ນພີ່ນ້ອງເອີຍ. ໄປຮອດແລ້ວຝົນຕົກເລີຍພີ່ນ້ອງເອີຍ. ອາບແຕ່ເວັນແທ້ນ້ຳ. ຈັກໂມງດຽວນີ້? 6 ໂມງແລ້ວ. 5 ໂມງນີ້. ໂອ້ 6 ໂມງເດ້ນີ້ເນາະ. ໄວວ່ະ 6 ໂມງກໍໄດ້ພີ່ນ້ອງເອີຍ. ອີຫຍັງ? ຫົວຫຍັງ? ບໍ່ ຄືວ່າ ຕະຫຼົກບໍ່? ຮະ? ເປັນແນວໃດ? ມື້ນີ້ແບບວ່າແຕ່ງຕົວຫຼໍ່. ແຕ່ງຕົວຜິດປົກກະຕິບໍ່? ບໍ່. ຄືຜູ້ເຖົ້າບໍ່? ບໍ່. ຢ້ານວ່າແຕ່ງໂຕຄືຜູ້ເຖົ້າ. ຝົນຕົກລົງມາພີ່ນ້ອງເອີຍ ນ້ຳເຮືອນນ້ອງເຈດີອັ່ງຄືເກົ່າພີ່ນ້ອງເອີຍ. ຊ່າງເພິ່ນເທບໍ່ໄດ້ຈັບລະດັບນ້ຳພີ່ນ້ອງເອີຍ ມັນເລີຍເປັນແນວນີ້ເນາະ. ຫີນຢູ່ໝ່ອງອັນນັ້ນເບິດແລ້ວບໍ່? ໄອ້ຢູ່ໃນຫັ້ນ ຍັງ ຍັງບໍ່? ເຈົ້າຄືບໍ່ເອົາມາເທໃສ່ໜ້າບ້ານ ຢາກໃຫ້ມັນເຕັມເລີຍ. ເປັນແນວໃດ? ຮະ? ອັນນະ ຂີ້ຄ້ານ. ໂອ້ຍ ຂີ້ຄ້ານ. ອີຫຍັງ? ເອົານ້ອງແດ່ວ່າຊັກ ເອົານ້ອງ ມື້ໃດວ່າງໆ ແລ້ວກໍຂົນມາ ໂດຍ ເທໃສ່ໜ້າບ້ານເຈົ້ານີ້. ໃຄກວ່າຊິປະໄວ້ຊື່ໆເດ້. ມັນມືດ ມັນຊິຕົກອີກແລ້ວນີ້. ແຕ່ວ່າເບິ່ງນະ ເກິ່ງພີ່ນ້ອງ ງູເທິງຟ້າກິນນ້ຳພີ່ນ້ອງເອີຍ. ດຸ້ງເນາະ ພາສາໄທເພິ່ນ ເອີ້ນ ຂ້ອຍຢາກນັ້ນ ຂ້ອຍຢາກເອົານິ້ວໄປໃກ້ໆ ຂ້ອຍຢ້ານ ດຸ້ງກິນນ້ຳພີ່ນ້ອງເອີຍ. ໂອ້ ງາມຫຼາຍ ງາມຫຼາຍ. ນະບ່າວເອີ້ນອີຫຍັງນະ? ຢູ່ບ້ານເຈົ້າເອີ້ນຫຍັງ? ນະບ່າວເອີ້ນ ຂ້ອຍບໍ່ຮູ້ເລື່ອງເລີຍ. ເອີ້ນນະບ່າວກ່ອນ. ງູເທິງຟ້າກິນນ້ຳ. ຮະ? ພາສາໄທເພິ່ນເອີ້ນລຸ້ງກິນນ້ຳ. ແລ້ວພາສານະບ່າວເດ? ງູເທິງຟ້າກິນນ້ຳ. ຢູ່ບ້ານເຈົ້າເດ? ພາສາເຮົານະ ເປຣງ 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 ມວຍດາ ເປຣງມວຍດາ ເປຣງມວຍດາບໍ່? ເປຣງມວຍດາ. ແປວ່າເປຣງກິນນ້ຳບໍ່? ໂອ້ ພີ່ນ້ອງເອີຍ ໂອ້ ງາມໆ ພີ່ນ້ອງເອີຍ ພຸ້ນເນາະ. ອ້າວ ສີຫຍັງແດ່? ສີແດງ ສີເຫຼືອງ ສີຟ້າ ສີແດງ ສີເຫຼືອງ ສີຟ້າ ສີມ່ວງ. ວ່າມັນມີສາມສີໜຶ່ງ ບໍ່ແມ່ນຕິ? ສີ ສີ່ບໍ່? ເບິ່ງນະ ຂ້ອຍເຫັນຄືສີເດ້. ມີສີແດງ ສີເຫຼືອງ ສີຟ້າ ແລ້ວກະສີຊົມພູບໍ່? ບໍ່ແມ່ນສີຊົມພູ. ຮະ? ບໍ່ ສີມ່ວງບໍ່? ພີ່ນ້ອງເອີຍ ນີ້ ດຸ້ງກິນນ້ຳເນາະ. ສີ່ ສີ່ບໍ່? ສີ່ ສີ່ ງາມເນາະ. ໂດຍ. ໂອ້ ພີ່ນ້ອງເອີຍ ລຸງກິນນ້ຳ ພາສາໄທເພິ່ນເອີ້ນເນາະ. ເອົາໄລ່ກໍຫາຊິເຫັນກິນນີ້ແຫຼະ ຈົນທ້ອງທ້າວນ້ອງເພິ່ນທ້ວງ ພີ່ນ້ອງເອີຍ ເພາະວ່າຝົນຕົກແດ່ ແດດອອກ ພີ່ນ້ອງເອີຍ ມັນມາສະທ້ອນກັບແດດເນາະ ກໍເລີຍຂຶ້ນເປັນພາບງາມໆໃຫ້ເບິ່ງນຳກັນເນາະ ພີ່ນ້ອງເອີຍ. ເຫັນບໍ່ຜູ້ວ່າບຸນ? ວ່າບຸນຫາແລ້ວລາວບໍ່ໄດ້ເຫັນເດ້. ເຈົ້າເຫັນຢູ່ບໍ່? ງາມເນາະ. ພີ່ນ້ອງ ລົດອັນນັ້ນເພິ່ນຊິເອົາໄປສົ່ງຢູ່ໃສນະ ໃຈດີ? ລົດທີ່ປີ້ນນະ ບໍ່ໄດ້ເອົາໃຜສາມາຊ່ອຍເພິ່ນເອົາຂຶ້ນ? ໝູ່ລາວ. ໝູ່ລາວ. ໂດຍ ລົດແບບ ລົດອັນນັ້ນ ລົດຂອງນ້ອງຄືກັນ. ຮຽບຮ້ອຍເລີຍຕິ? ຕາຍ ຕາຍບໍ່? ບໍ່ ຄົນບໍ່ໄດ້ເປັນຫຍັງແຕ່ວ່າ? ບໍ່ໄດ້ເປັນຫຍັງ. ລົດ ອ້າວ ຄືວ່າເຜົາຂາດບໍ່? ເອີ ບໍ່ຮູ້ຄືກັນ. ບໍ່ຮູ້. ອ້າວ ເຈົ້າບໍ່ໄດ້ໄປເບິ່ງບໍ່ຫະ? ໄປເບິ່ງຄືກັນ. ໄປເບິ່ງຄືກັນ. ໃຜ ຕີນມັນຫຼຸດ. ຕີນມັນຫຼຸດອອກ. ເພິ່ນຈະເອົາໄປສົ່ງຢູ່ໃສໃໝ່? ຢູ່ບ້ານສະມູນຕິ. ຢູ່ບ້ານສະມູນ. ໄດ້ຍິນເຂົາວ່າບ້ານສະມູນຕິ. ໄປບໍ່ຮອດ ຈອດບໍ່ເຖິງຊ້ຳເນາະ ຢາງຫຼຸດ ພີ່ນ້ອງເອີຍ. ຍັງດີແຕ່ຄົນບໍ່ເປັນຫຍັງເນາະ. ຊິໄປໃສນະ? ຮະ? ໜາວ. ເອີ ໜາວໃຊ່ ຮ້ອນບໍ່ຮ້ອນກໍບໍ່ໜາວ. ໂອ້ຍ ມັນໜາວ. ຝົນຕົກລົງມາຄາວດຽວກໍໜາວແລ້ວ. ໄປຫາພໍ່ຕູ້ປືນແກັບມາ ພີ່ນ້ອງເອີຍ ມື້ນີ້ກໍເລີຍຂຶ້ນມາພີ້ຄ່ຳແດ່ເນາະ. ມື້ວານນີ້ກໍໄປຫາທາງພານ້ອງໄຊ ໄປຫາພໍ່ຕູ້ປືນແກັບ ພີ່ນ້ອງ ເພິ່ນຢາກໄປຫາພໍ່ຕູ້ປືນແກັບ. ໄປບັດມັກນ້ອງໄຊຢ້ຳ ພໍ່ຕູ້ປືນແກັບ. ເຄີຍເບິ່ງຄລິບໄດ້ຢູ່ບໍ່? ບໍ່ເຄີຍເຫັນເນາະ. ຮະ? ບ້ານຫ້ວຍເຍີງ. ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ຮະ? ໄປໃສ? ອີຫຍັງອະ? ລາວເວົ້າວ່າ ລາວວ່າຢາກໄດ້ ລາວຢາກໄດ້ໄຊບໍ? ລາວເວົ້າຫຍອກນ້ອງໄຊ ລາວວ່າ ລາວມັກນ້ອງໄຊ. ນ້ອງໄຊຢ້ານເດີ ຈົນໂຕສັ່ນມື້ວານນີ້. ນ້ອງໄຊ ໂອ້ຍ ຮູ້ຊິບໍ່ມາດອກວ່າ ລາວຢ້ານ. ມື້ວານນີ້ນ້ອງໄຊເພິ່ນຂໍໄປນຳ ພີ່ນ້ອງເອີຍ ເພິ່ນຢາກໄປເນາະ ກໍເລີຍ ພໍດີວ່າໄປ ບ່າວບຸນສາລະວັນ ລົງໄປພໍ້ກັບບ່າວບຸນສາລະວັນຢູ່ເຮືອນນ້ອງໄຊ ພີ່ນ້ອງເອີຍ ກໍເລີຍໄປນຳກັນເນາະ. ເຮັດຫຍັງຫັ້ນນະ? ເອີ ຂີ້ຮ້າຍ ເອີ. ເຮັດເອົາ ເຮົາເນາະເປີຢູ່. ໄກບໍ່ໝ່ອງໄອ້ລົດເພິ່ນປີ້ນນະ? ບໍ່ໄດ້ໄກ ມັນ ໄປ ໄປເບິ່ງໄປ ໄປເບິ່ງຈຸດເກີດເຫດກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ? ຮະ ໄດ້ເກີບ ໄປເອົາມາຄືເກົ່າໄປອ້ອມ. ໄປພີ່ນ້ອງເອີຍ ຍ່າງດີໆເດີ. ລັດຂີ້ຕົມເດ້. ເອີ ຄົນບ້ານໃດອັນລົດຊົນປີ້ນ? ບໍ່ຮູ້ບໍ່? ບໍ່ຮູ້. ຮະ? ເອີ ຄືຈັ່ງວ່າລົດລາວປີ້ນນີ້ ລາວແລ່ນເຂົ້າປ່າບໍ່? ຮະ? ໂອ້ ນີ້ລົດລາວໄປທາງນີ້ ແລ້ວລົດລາວ ລົດລາວໄປທາງນີ້. ແຕ່ລົດມັນເຕັມທາງນັ້ນ ແລ່ນຕົກພຸ້ນ. ເອີ ເພາະວ່າໄມ້ມັນໜັກ ແລະໄມ້ມັນຫຼາຍໂພດ. ໄປຍ່າງ. ໂອ້ ບໍ່ແລງກ້ານຕັກກະແຕນເດີ ບໍ່ແລງເດີ. ໂດຍ ມື້ວານນີ້ເຮົາກ້ານຕັກກະແຕນ ມື້ວານນີ້ ໄດ້ຫຼາຍບໍ່? ເຮົາກ້ານຢູ່ໂຮງງານ ແລະກ້ານກັບແມ່ນ້ອງລ້ຽງສອງຄົນ. ໄດ້ຫຼາຍຢູ່ບໍ່? ໜ້ອຍດຽວ. ຝົນຕົກນີ້ ໂອ້ ກ້ານຕັກກະແຕນຄັກໄດ໋ນີ້ພີ່ນ້ອງເອີຍ. ໃຊ້ໝ່ອງໃດ? ໝ່ອງພຸ້ນ. ໂອ້ ລົດເຈືອກລົງພຸ້ນເລີຍບໍ່? ນະ ໝ່ອງນັ້ນ ໝ່ອງນັ້ນ. ເອີ ໝ່ອງບ້ານກະດັບນະ ບ້ານກະ ປ້າຍບ້ານອັນນັ້ນພຸ້ນບໍ່? ໝ່ອງປ້າຍຮະ? ຕາຢ້ານເດ້ພີ່ນ້ອງເອີຍ ແບບລົດໄຖຄັນນ້ອຍໆ ແຕ່ວ່າເຮົາແບບວ່າເຮົາໃສ່ເກີນກຳນົດເນາະ ໃສ່ເກີນກຳນົດ ນ້ຳໜັກມັນຫຼາຍພີ່ນ້ອງເອີຍ. ຫຍັບເດີ ຢືນກາງທາງຢູ່. ໂອ້ຍ ໂອ້ ເຮົາບໍ່ຮູ້ດອກພາສານາບ່າວນະ. ຊຸເຈົ້າເຫັນ ໃຜເຫັນວ່າລົດລາວປີ້ນຊະ? ແຕ່ເຮົາໄດ້ຍິນຢູ່ ໄດ້ຍິນແຕ່ບໍ່ໄດ້ຍິນປານໃດ ຄິດວ່າບໍ່ແມ່ນ ກໍເລີຍຫຼຽວມາເບິ່ງ. ອັນນັ້ນພໍ່ນ້ອງລ້ຽງບອກວ່າໄດ້ຍິນຢູ່ ພໍ່ນ້ອງລ້ຽງບອກວ່ານັ້ນລົດໂດະ ອັນຈັ່ງໃດ ລົດໄອ້ປີ້ນ ອັນນີ້ໄດ້ເຫັນບໍ່ນະ? ໂອ້ ຂູດໄປເລີຍນີ້ເນາະ. ນີ້ລະກະໂດດແຕ່ນີ້ ນີ້ ແມ່ນບໍ່ເລີຍນີ້ພີ່ນ້ອງເອີຍ. ແລ້ວກະໂດດແຕ່ນີ້ ຖ້າລາວບໍ່ໄດ້ກົດມັນ ລາວນະກະໂດດແຕ່ຢູ່ພີ້. ຢ້ານລາວກະໂດດແຕ່ພີ້ແຫຼະ. ເອີ ນີ້ເນາະ ຫ້ອຍໄປນີ້ເດີພີ່ນ້ອງ. ລາວໄປ ນີ້ຈົນຮອດແລ້ວພີ້. ໂອ້ ຂູດໄປເລີຍພີ່ນ້ອງ ຍາວລາກມາແຕ່ພຸ້ນເນາະ ປະມານ 30 ກວ່າເມັດ. ໂອ້ ມາຕົກລົງນີ້ເນາະ. ເອີ ນັ້ນເດ້ ມາ ໂອ້ ຄາຍໄດ້ລາວກະໂດດ ຖ້າລາວບໍ່ໄດ້ກົດ ລາວບໍ່ໄດ້ກົດ ລາວບໍ່ໄດ້ກົດ ລາວບໍ່ໄດ້ກະໂດດນະ ໄມ້ມັນທັບ ພີ່ນ້ອງເນາະ ເຫັນແຕ່ພອກເນາະ. ລາວມານະ ລາວມາຈັກຄົນ? ຄົນດຽວ. ໂດຍ ເອີ ໄມ້ລະບ່າວເຫັນຢູ່ບໍ່ຮະ? ເຫັນຢູ່ເນາະ. ມາຜູ້ດຽວຕິ? ໂດຍ. ໄປຊະໄປ. ນີ້ແຫຼະພີ່ນ້ອງເອີຍ ຈຸດເກີດເຫດເນາະ. ວ່າລະ ຫຍັບເຂົ້າມາໃນລົດເກາະເອົາເດ້. ມາຂູດມາແຕ່ພຸ້ນພີ່ນ້ອງເອີຍ ເຈືອກມາເລີຍເນາະ. ເປັນຕາຢ້ານໄດ໋ພີ່ນ້ອງເອີຍ ເພິ່ນໃສ່ແບບໃສ່ເກີນເນາະ. ນີ້ປ່ານີ້ຊົງຊິໄອ້ຕັກກະແຕນຫຼາຍແທ້ຈະດີ ຫຼືວ່ານີ້ມັນເປັນຜີປ່າຊ້າບໍ່? ບໍ່ ຢູ່ໃສເສຍ? ຜີປ່າຊ້ານະ ຜີປ່າຊ້າໝ່ອງເພິ່ນໄປຖິ້ມຄົນຕາຍນະ. ພຸ້ນ ຢູ່ພຸ້ນ ຢູ່ພູພຸ້ນ ຢູ່ບ່ອນເຮົາຫາໜໍ່ໄມ້ ໝ່ອງເຮົາໄປຫາໜໍ່ໄມ້ພຸ້ນ. ບໍ່ນັ້ນ ບໍ່ແມ່ນລະແປ ອັນນັ້ນ. ນີ້ປ່ານີ້ຊົງຊິມີຫຼາຍແທ້ຕັກກະແຕນ. ເຄີຍກ້ານຢູ່ບໍ່ແຖວນີ້? ບໍ່ເຄີຍ. ຖ້າກ້ານພຸ້ນຢູ່ພຸ້ນ ບາງ ຝົນຕົກ ຖ້າກ້ານຢູ່ແຄມທາງ ກ້ານຢູ່ແຕ່ກ່ອນ ກ້ານແຕ່ຢູ່ແຄມທາງ ໄດ້ຢູ່. ມື້ແລງນີ້ກໍພາກັນໄປກ້ານກົບແລ້ວນີ້ເນາະ. ຝົນຕົກພີ່ນ້ອງເອີຍ. ເປັນຈັ່ງໃດ ບໍ່ໄດ້ໄປນອນນຳນ້ອງດຽງບໍ່? ໂດຍ. ນອນຈັກຄືນ? ບໍ່ໄດ້ນອນ. ບໍ່ໄດ້ນອນ. ເອີ ຄິດວ່ານອນ. ໂອ້ ຜູ້ ວິວເຮືອນນ້ອງດຽງເພິ່ນພີ່ນ້ອງເອີຍ ມຸມສູງເນາະ. ໂອ້ ສູງ. ເຮີ້ຍ ຍັງບໍ່ຕິດ. ໂອ້ ຕົວະກັນແນວນີ້ໝໍນີ້ ໂອ້ຍ ຕາຍແລ້ວ. ຫາຕົວະກັນ. ອ້າວ ແຊງກັນມັນຫາຍແລ້ວ ຫາຍແລ້ວ. ລົດ ແລ້ວເຮົາຂຸດຄອງນີ້ມັນກະໄດ້ຢູ່ບໍ່ນ້ຳ? ມັນເຈື່ອນລົງນີ້ອີກບັດນີ້ເນາະ. ປ່ອຍລົງມານີ້ມັນກະເຈື່ອນໄປນີ້ອີກພີ່ນ້ອງເອີຍ. ໂອ້ຍເນາະ ລາວໃສ່ສັງກະສີນີ້ເນາະ. ນີ້ພີ່ນ້ອງເອີຍ ປ່ອຍລົງມານີ້ ແຈກລົງນີ້ພີ່ນ້ອງເອີຍ. ໂອ້ ໂອ້ ໄຫຼພີ່ນ້ອງເອີຍ. ມັນໄຫຼຊ່ອຍໝູ່ມັນເນາະ. ໂອ້ ໂອ້ ຍັງບໍ່ຍອມຢູ່ພຸ້ນ. ເອີ ບຽດພີ່ນ້ອງເອີຍ. ເພິ່ນແກ່ໝາເນາະ ແກ່ໝາໄປຮັບຊື້ໝາ ຕົກຂີ້ຕົມຊະເນາະ. ຕົກບໍ່ໄດ້ຕາຍ. ນີ້ແຫຼະພີ່ນ້ອງເອີຍ ໝ່ອງອັນລົດໄອ້ ອ້າຍບຽດລາວຕົກມື້ນ່ະເນາະ. ຕຸ້ຍລົງນີ້. ໃຜ? ເອົ້າ ຄືຕັດຖິ້ມກໍກ້ວຍ. ບໍ່ ອັນນັ້ນອ້າຍຫວຽດ. ແມ່ນ. ຕອນໃດເອົາລົດຕົກ? ອ້າວ ເຈົ້າບໍ່ເຫັນບໍ່ລົດຕົກມື້ນັ້ນ? ຮະ? ເຫັນຢູ່. ລາວຄົນຫວຽດຫຼືຄົນລາວ? ແມ່ນຄົນຫວຽດ ຄົນລາວ. ຮະ? ພາສາແປ. ອ້າວ ລາວຄົນລາວບໍ່? ພາສາ ລາວຄົນຈີນ. ລາວຄົນຈີນບໍ່? ໂດຍ. ບໍ່ແມ່ນຄົນຫວຽດເນາະ. ແມ່ນ ນັ້ນວ່າຕົກບໍ່ໄດ້ ຂ້ອຍກໍບໍ່ໄດ້ເຂົ້າໃຈ ຂ້ອຍບໍ່ເຫັນ. ອ້າວ ລາວຕົກ ບໍ່ໄດ້ວ່າຄົນຫວຽດ ໂອ້ ລາວວ່າບໍ່ຮູ້ເນາະ. ມັນຕ້ອງ ອັນນັ້ນເນາະ ເອົາຕອກດັກໃຫຍ່ໆກ່ອນ ຈັ່ງເທໄດ້. ຄັນເຮົາເທເລີຍມັນກໍເຈື່ອນຄືເກົ່າ ຕ້ອງມີຫຼັກມີຫຍັງ ມັນຈຶ່ງໄດ້. ຟ້າເບິ່ງນັ້ນງາມແທ້. ຮະ? ພຸ້ນ ພຸ້ນບໍ່? ງາມ ແມ່ນບໍ່? ພາບບໍ່? ໂອ້ ພີ່ນ້ອງເອີຍ ພຸ້ນເນາະ ງາມໆເນາະ. ໂອ້ ງາມເນາະ. ຝົນເຊົາຕົກ ພີ່ນ້ອງເອີຍ. ໄປຊະ ໄປ ຂ້າມໄປ. ໄປໃສສາວຊ່ຳນ້ອຍ? ອ້າວ ບໍ່ຈິງ. ແລ່ນປົບອີກ ພໍຫາຊິແລ່ນກັບມາພຸ້ນ. ໄປ ຂ້າມ ຂ້າມ ຂ້າມ. ຮຶບ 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 ຮຶບ. ແລ່ນຊ່ອຍໝູ່ເພິ່ນ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພີ່ນ້ອງເອີຍ, ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີເນາະ ພີ່ນ້ອງເອີຍ. ໄປ.